ຈິງແລ້ວນະ ຖ້າມາຕອນກາງເວັນ ຕອນບ່າຍໆ ຫຼືວ່າອັນນັ້ນນີ້ ຈະມີລົດທ່ຽວຫຼາຍ. ນ້ຳບໍ່ທັນຖ້ວມ ບັດນ້ຳຖ້ວມແລ້ວກໍຖືວ່າຢຸດສະງັກໃນການ ອັນນັ້ນ ດູດຫີນດູດຊາຍເຂດນີ້. ສວນກວ້າງ ແຕ່ລະເຮືອນແຕ່ລະຫຼັງນີ້ຈະມີສວນ ເຮັດສວນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບ້ານນາ. ພົບກັນອີກແລ້ວ ມື້ນີ້ຂ້າພະເຈົ້າຈະນຳພາ FC ທຸກຄົນໄປຮັບຊົມບັນຍາກາດຍາມຮອດແລງ ຢູ່ຂອບເຂດບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢູ່ທາງສົ້ນບ້ານຂອງບ້ານຫາດດອກແກ້ວນີ້. ເຂດນີ້ໄປຈະເປັນບ້ານຫາດດອກແກ້ວທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຂ້າພະເຈົ້າຈະພາຜູ້ຊົມເລາະໄປຕາມຄູກັນນ້ຳ ແລະ ລົງລ້ຽວຂວາໄປເລາະແຄມນ້ຳຂອງ ໄປຊອດເຂດຫາດກັນຊາ ໄປຊອດແຖວບ້ານຫ້ອມ ວ່າບັນຍາກາດຈະເປັນຈັ່ງໃດ. ຂ້າພະເຈົ້າກໍບໍ່ເຄີຍໄປຈັກເທື່ອ ແຕ່ວ່າຈະເປັນຄັ້ງແລກທີ່ພາ FC ມາຊົມ. ສ່ວນຫຼາຍຂ້າພະເຈົ້າຈະໄປຕາມຄູເກົ່າ ໄປຊອດ ອັນນ່າ ແຖວບ້ານໂພເງິນ ອອກໄປຖະໜົນກັບຄືນ. ແຕ່ວ່າໃນສ່ວນເບື້ອງແຄມນ້ຳຂອງນີ້ຍັງບໍ່ໄດ້ໄປຈັກເທື່ອ ຂອບເຂດທີ່ເພິ່ນດູດຫີນດູດຊາຍຫັ້ນນະ ກະໄດ້ຍິນແຕ່ຂ່າວໆມາຊື່ ແຕ່ວ່າບໍ່ທັນໄດ້ເຂົ້າໄປ. ບາດນີ້ຈະເຂົ້າໄປເບິ່ງວ່າຈະເປັນແບບໃດ. ເປັນຄັ້ງແລກຄືກັນເດີທ່ານຜູ້ຊົມເດີ ເປັນຄັ້ງແລກຄືກັນວ່າຈະເປັນແບບໃດ. ໄປຮັບຊົມໄປ ກຽມພ້ອມກັນເດີນທາງ. ນີ້ຈຸດນີ້ກໍຈະເປັນຈຸດເພິ່ນເຮັດສຸດ ອັນນ່າ ຄູກັນນ້ຳລົງໄປນີ້ ມັນຈະອອກໄປນີ້. ໄປຮັບຊົມພ້ອມກັນວ່າຈະເປັນແບບໃດ ເປັນຄັ້ງແລກເຊັ່ນກັນ. ກໍຄືຈຸດທີ່ທ່ານຜູ້ຊົມເຫັນນີ້ກໍຈະເປັນຄູກັນນ້ຳເກົ່າ. ທາງເບື້ອງຊ້າຍມືນີ້ກໍຖືວ່າເປັນບ້ານພໍ່ແມ່ປະຊາຊົນ ນ້ຳບໍ່ໄດ້ຖ້ວມຮອດພີ້ເດ້. ໃນສະເພາະໂຊນເບື້ອງຂວານີ້ ຝົນຕົກແຮງ ນ້ຳຂອງຂຶ້ນ ນ້ຳຖ້ວມເຂດນີ້ ເຂດນີ້ນ້ຳຖ້ວມ ບາງຄອບຄົວກໍໄດ້ເກືອບເປັນແມັດໃນຈຸດນີ້ເດ້. ໃນສ່ວນເບື້ອງນີ້ບໍ່ມາຮອດ ເພາະວ່າຈຸດທີ່ເຮົາຂີ່ລົດໄປນີ້ກໍເຫັນຢູ່ນີ້ກໍຈະເປັນຄູກັນນ້ຳເດ້. ທີ່ຈິງແລ້ວນະ ຖ້າມາຕອນກາງເວັນ ຕອນບ່າຍໆ ຫຼືວ່າອັນນັ້ນນີ້ ຈະມີລົດທ່ຽວຫຼາຍ ໂດຍສະເພາະແມ່ນລົດແກ່ຫີນແກ່ຊາຍນີ້ ທ່ຽວທາງເສັ້ນນີ້ ວຸ່ນວັ່ນ ວຸ່ນວັ່ນເລີຍແຫຼະທ່ານຜູ້ຊົມ. ບ້ານຫາດດອກແກ້ວທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເປັນອີກໜຶ່ງບ້ານທີ່ວ່າ ອາຊີບນີ້ຫຼັກໆນີ້ກໍຊິແມ່ນ ສ່ວນຫຼາຍຈະແມ່ນ ອັນນ່າ ປູກຝັງລ້ຽງສັດ ເພາະວ່າເປັນພື້ນທີ່ມີທົ່ງໄຮ່ທົ່ງນາກວ້າງ ຖືວ່າຍັງຫຼາຍກວ່າໝູ່ຢູ່ໃນນະຄອນຫຼວງວຽງຈັນ. ກະຂ້າພະເຈົ້າຈະເຂົ້າໄປທາງເບື້ອງນີ້ຈະເປັນແບບໃດ ໄປຊົມ ນີ້ເຂົ້າໄປນີ້ ບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຂົ້າໄປ ໃນຍາມຄ້າຍຄ່ຳລົງແລງ ທ່ານຜູ້ຊົມ ກະມື້ນີ້ກໍເປັນວັນທີ 24 ເດືອນ 6 ປີ 2026 ພາຍຫຼັງເລີກວຽກເລີກງານ ກະໄດ້ໃຊ້ເວລາວ່າງໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ເຂດນີ້ຈະວ່ານ້ຳຖ້ວມເປັນແມັດປາຍ ເກືອບ 2 ແມັດໃນແຕ່ລະປີ. ປີໃດຝົນຫຼາຍນີ້ກໍຖ້ວມສູງ, ປີໃດຝົນບໍ່ຫຼາຍກໍເປັນການໂຊກດີໄປ. ອອກໄປນີ້ຈະຊອດໃສກໍເບິ່ງກ່ອນ ໄປຊົມນຳກັນ. ເປັນຄັ້ງແລກເດ້ ຂ້າພະເຈົ້າມາກໍເປັນຄັ້ງແລກເດ້. ສ່ວນຫຼາຍກໍຈະເປັນ ອັນນ່າ ບ່ອນດູດຫີນດູດຊາຍຫັ້ນແຫຼະ, ບ່ອນດູດຫີນດູດຊາຍ ດູດແຮ່ ຈຸດນີ້ ແຮ່ທີ່ວ່າເອົາໄປເຂົ້ານຳໃຊ້ ຫຼືວ່າເອົາໄປເຂົ້າໃນການກໍ່ສ້າງຢູ່ໃນນະຄອນຫຼວງວຽງຈັນ ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ເຂດບາງເມືອງໃນນະຄອນຫຼວງວຽງຈັນ ກໍເອົາແຕ່ພີ້ໄປຫັ້ນແຫຼະ. ນີ້ຈຸດນີ້ເລາະແຄມນ້ຳຂອງ ໂອ້ ເປັນບໍລິສັດຮັບດູດແຮ່ດູດຊາຍຢູ່ຈຸດນີ້ ນີ້ເລາະແຄມຂອງ ເປັນແຄມນ້ຳຂອງເດີທ່ານຜູ້ຊົມ. ກໍຖືວ່າມາໃນຍາມຄ້າຍຄ່ຳລົງແລງແບບນີ້ແຫຼະ ຖ້າວ່າມາຍາມມື້ສວຍມາບໍ່ໄດ້ດອກ ເພາະວ່າເພິ່ນກໍແກ່ຫີນແກ່ຊາຍເດ້ ຈະມີລົດບັນທຸກໜັກໄປໆມາໆ ສົນໄປສົນມາ. ນີ້ສວນກະທັນ ຄືຊິແມ່ນຈຸດນີ້ແຫຼະທີ່ຂ້າພະເຈົ້າມາຕອນສະໄໝເປັນນັກຮຽນປີ 2002 24 ປີຜ່ານໄປ. ຕອນນັ້ນຮຽນຢູ່ໂຮງຮຽນສະພາວິຊາ ຄວສ ຫຼື ຄະນະວິສະວະກຳສາດ ແລະ ສະຖາປັດຕະຍະກຳສາດ ນີ້ແຫຼະ ແມ່ນແຫຼະ ໂຕນີ້ເປັນສວນກະທັນ ກໍເຄີຍໄດ້ມາແລ້ວຕອນນັ້ນນະ 24 ປີຜ່ານໄປແລ້ວ ສະໄໝເປັນນັກຮຽນ. ລົງໄປນີ້ກໍຈະເປັນຈຸດດູດຫີນດູດຊາຍເພິ່ນ ດູດຂຶ້ນມາ. ເບິ່ງ ກະອີກໜຶ່ງບັນຍາກາດທີ່ນຳພາທ່ານຜູ້ຊົມມາຮັບຊົມ ທີ່ຂ້າພະເຈົ້າຈະຄ່ອຍເລາະຄ່ອຍຊົມພຸ້ນແຫຼະ. ກະຖືວ່າຈົນຮອດ ອາດຈະຮອດເຂດບ້ານຫ້ອມນະ ຂອບເຂດຫາດຊາຍບ້ານຫ້ອມ ເຂົ້າປຸ້ນເຈົ້າຂີງ. ນີ້ ບ່ອນດູດຫີນດູດຊາຍ ຂ້າພະເຈົ້າຈະບໍ່ລົງໄປ ເອົາແຕ່ໂດຍລວມຮອບນອກແບບຊີ້. ໂອ້ ມີປ່າວິກຫຼາຍ ເປັນປ່າວິກທີ່ວ່າເພິ່ນບໍ່ທັນໄດ້ຕັດ ຊິແມ່ນຫຼາຍປີພໍສົມຄວນແລ້ວ ຕົ້ນໃຫຍ່ນະ ກໍຫຼາຍປີ 10 ປາຍປີ ເກືອບ 20 ປີແລ້ວເບິ່ງ. ກອງຫີນກອງຊາຍ ຈຸນພຸ້ນເລີຍ ເພິ່ນກໍຕັກອອກຈາກນີ້ໄປຂາຍຕໍ່ ດູດຂຶ້ນມາສະຕັອກໄວ້ນີ້. ຄິດວ່າຖ້າມີລົດມາແກ່ເອງຢູ່ພີ້ໜ້າຈະຖືກກວ່າທີ່ວ່າໃຫ້ເພິ່ນໄປສົ່ງ ເລື່ອງຖ້າມີລົດມາແກ່ເອງ. ແຕ່ວ່າທີ່ນີ້ຂາຍຊາຍ ຂາຍຊາຍຂາຍຫີນ. ລົງໄປເບິ່ງກ່ອນ ຈະເປັນແບບໃດ. ໄປໄດ້ບໍ່ລະ? ໂອ້ ມາຮອດລະ ຈຸດດູດຫີນດູດຊາຍເພິ່ນ ຊົມເອີຍ ຢູ່ພີ້. ມາໄດ້ແຕ່ຕອນນ້ຳບໍ່ທັນຖ້ວມ ບັດນ້ຳຖ້ວມແລ້ວກໍຖືວ່າຢຸດສະງັກໃນການດູດຫີນດູດຊາຍເຂດນີ້. ໄປ ຄົງກັບກັນ ບໍ່ໄປ ຢ້ານລົດຄາ ເດີນທາງກັບ. ໄດ້ບໍ່? ລົດ ໂອ້ ແຂງຢູ່ເນາະ. ໄປລົບໆ ຮອດຈຸດນີ້ກໍຖືວ່າ ເປັນຄັ້ງແລກເດ້ທ່ານຜູ້ຊົມ ກໍຖືວ່າຂ້າພະເຈົ້າກໍບໍ່ໄດ້ເຄີຍເຂົ້າມາຈັກເທື່ອ ເປັນຄັ້ງແລກທີ່ເຂົ້າມາຈຸດນີ້ ມາເບິ່ງວ່າໃນຂອບເຂດທີ່ວ່າໂຊນທີ່ຂາຍຊາຍຂາຍຫີນໂດຍສະເພາະຢູ່ໃນນະຄອນຫຼວງວຽງຈັນ ໃຫຍ່ທີ່ສຸດແຫຼະ. ນີ້ເປັນນ້ຳຖ້ວມເກືອບ 2 ແມັດໃນຈຸດນີ້ ເພິ່ນກໍໄດ້ມີການກຽມຮັບມືໄວ້ຫັ້ນແຫຼະ ໃກ້ນ້ຳຖ້ວມແລ້ວເພິ່ນກໍເອົາເຄື່ອງຈັກນັ້ນຂຶ້ນ. ໄປເລື້ອຍໆ ອາດຈະສອດພຸ້ນນະ ສອດບ້ານຫ້ອມ. ເຂດນີ້ຍັງເປັນເຂດບ້ານຫາດດອກແກ້ວຢູ່. ມາໄດ້ແຕ່ຍາມຫົວແລງ ມາຍາມກາງເວັນມາບໍ່ໄດ້ລະ ລົດຫຼາຍ ລົດກໍມີແຕ່ລົດບັນທຸກໜັກໆ ລົດຫີນລົດຊາຍ. ກໍຖືວ່າທາງ FC ທາງຂ້າພະເຈົ້າເອງກໍໄດ້ມາເຫັນມາຊົມນຳກັນເດີ ເປັນຄັ້ງແລກເດ້ທີ່ເຂົ້າມາຮ່ອມໃນຊອຍນີ້ນະ. ແຕ່ວ່າໃນຂອບເຂດຫາດຊາຍບ້ານຫ້ອມນີ້ກໍໄດ້ໄປເທື່ອໜຶ່ງລະ ກໍສາມາດໄປຕິດຕາມຮັບຊົມຍ້ອນຫຼັງໄດ້. ໃນຈຸດນີ້ຖືວ່າເປັນຄັ້ງແລກອະ ວ່າຊັ້ນຊະ ກ່ອນຝົນຈະລົງມາແຮງ ລົງມາແຮງກໍນ້ຳຖ້ວມນະ ມາບໍ່ໄດ້ເດ້ ເປັນທະເລແລ້ວແຫຼະຈຸດນີ້ນະ. ໂອ້ ໂຫ ການໃຫຍ່ເລີຍເດ້. ມາເລາະມາເບິ່ງມາຊົມສ່ຳກັບໂຄສະນາເລີຍພີ່ນ້ອງ ທ່ານຜູ້ຊົມ. ນາຂາຍຫີນຂາຍຊາຍ ສົນໃຈກໍມາເບິ່ງມາເລາະມາຊື້ໄດ້ ມາແກ່ເອງ ຫຼືໃຫ້ເພິ່ນໄປສົ່ງ. ໂອ້ ມາຮອດຈຸດນີ້ກໍຈະເປັນປ່າໄມ້ສັກ ເປັນປ່າໄມ້ສັກຕົ້ນໃຫຍ່ແລ້ວເດ້. ໄມ້ສັກຂາຍດິນ ຈຸດດູດຊາຍຂາຍດິນ ຄິດວ່າຈະຂາຍຖືກໆແຫຼະ ເຂດນີ້ ຈະຢູ່ໄດ້ແຕ່ຍາມແລ້ງ ຍາມຝົນຢູ່ບໍ່ໄດ້ ຝົນຕົກຖ້ວມ. ເຕັມປ່ຽມເລີຍ. ອີກໜຶ່ງຈຸດທີ່ວ່າເປັນຈຸດເປັນບ່ອນທີ່ເພິ່ນດູດຊາຍຂຶ້ນຢູ່ໃນແຫ່ງນີ້ ສັງເກດເບິ່ງ ມະຫຶມາ ໃຫຍ່ພໍສົມຄວນ. ຂ້າພະເຈົ້າຈະບໍ່ລົງໄປລຸ່ມນະ ມີແຕ່ເອົານີ້ແຫຼະ ແຄມໆ ໄປຕາມທາງນັ້ນແຫຼະ ໃຫ້ FC ໄດ້ຊົມຂອບເຂດທາງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຈະເປັນຈຸດໜຶ່ງທີ່ວ່າເປັນສວນກະທັນ. ໂອ້ ເພິ່ນຕັດແລ້ວປ່ອຍໃຫ້ກິ່ງມັນອອກ ເປັນຕົ້ນເຕ້ຍໆນີ້. ເຂດນີ້ນ້ຳຖ້ວມຂຶ້ນສູງເກືອບ 2 ແມັດເລີຍທ່ານຜູ້ຊົມ ເກືອບ 2 ແມັດ ເປັນທະເລແລ້ວແຫຼະ ຝົນຕົກຫຼາຍເປັນທະເລເລີຍຈຸດນີ້. ໄປເລີຍໆ ເພາະວ່າອັນນີ້ກໍຈະເປັນທາງສອດບ້ານຫ້ອມເດ້. ເອົາບັນຍາກາດໃນຄ້າຍຄ່ຳລົງແລງ ທີ່ວ່າໃຊ້ເວລາວ່າງໆ ພາຍຫຼັງເລີກວຽກເລີກງານ. ອີກຈຸດໜຶ່ງນີ້ ຂອບເຂດນີ້ຖືວ່າຍັງມີທົ່ງນາຫຼາຍເດ້ ຢູ່ໃນ ຖ້າເຂົ້າໄປໃນເພິ່ນເປັນທົ່ງນາ ເພິ່ນເຮັດນາແຊງ ຖ້າເປັນນາປີນີ້ກໍມີຄວາມສ່ຽງນ້ຳຖ້ວມ ປູກຝັງ. ຫີນຊາຍຄືຊິບໍ່ແພງທ່ານຜູ້ຊົມ ຄິດວ່າຢູ່ໃນເຂດນີ້ ໂດດຫີນໃສ່ ແລ່ນຊ້າໆ. ໂອ້ ນ້ຳຖ້ວມ. ຫີນຊາຍ ແລ່ນຊ້າໆ ແລ່ນໄວກໍບໍ່ໄດ້ເດ້ ທາງຍາກນີ້ ຖ້າວ່າແລ່ນໄວກໍບໍ່ຊ່າງຊິວ່າເລີຍ. ເພິ່ນກໍຂຽນປ້າຍວ່າ ລົດຫີນຊາຍ ກະລຸນາແລ່ນຊ້າໆ. ເຖິງວ່າຈະປ່ອຍແລ່ນໄວກໍແລ່ນບໍ່ໄດ້ ລົດໜັກ ແຖມທາງເປັນບວກເປັນຂຸມ ກໍຄ່ອຍໄປຢູ່ດີ. ເປັນທາງກວ້າງນະ ກໍສາມາດສວນທາງກັນໄປມາໄດ້ໃນຈຸດນີ້. ເປັນຈຸດເປັນຈຸດນີ້ ມັນກໍຈະເປັນຈຸດຂາຍແຮ່ ຂາຍຫີນ ຂາຍຊາຍ ເປັນຈຸດຢູ່ໃນນີ້ ເປັນບໍລິສັດທີ່ຂາຍ. ມີຮ້ານອາຫານຢູ່ ຮ້ານອາຫານ ຮ້ານອາຫານກໍດາດຟ້າຈັ່ງໄດ້ແຫຼະ ແຕ່ວ່ານີ້ນ້ຳຖ້ວມເດ້. ໃນຈຸດນີ້ກໍຈະເປັນຈຸດ ເປັນສວນ ສວນໝາກເຜັດ ມັນຈະເປັນເກັບໝົດ ຮອດລະດູຝົນແລ້ວມັນກໍປະ ແຕ່ກໍຍັງມີໝາກເຜັດຫຼາຍຢູ່ນີ້ ເພິ່ນເກັບໄປຂາຍ ສວນໝາກເຜັດ. ປູກງາມແທ້ໆເດ້ ເພາະວ່າເປັນດິນທີ່ວ່າປ່ຽນຕະຫຼອດ ນ້ຳຖ້ວມມາແລ້ວເປັນດິນໃໝ່ຕະຫຼອດຢູ່ໃນຈຸດນີ້ນະ ກໍຖືວ່າເໝາະສົມແທ້ໆ ໃນດ້ານກະສິກຳປູກຝັງ. ນີ້ກໍຈະເປັນປູກໝາກຖົ່ວ ບຸນເຮືອນທີ່ຕັ້ງຢູ່ພຸ້ນກໍເປັນແບບສອງຊັ້ນ ແຕ່ວ່າຝົນຕົກມາກໍຕ້ອງໄດ້ທຳໃຈແຫຼະ ນ້ຳຖ້ວມ. ກໍພໍໄດ້ເລາະໄດ້ຊົມທ່ານຜູ້ຊົມ ໄປເລື້ອຍໆ. ຖ້າວ່າເຮົາອອກໄປນີ້ກໍໄປສອດທາງໃຫຍ່ຄືກັນ ໄປກໍໄດ້ ອອກໄປນີ້ ແຕ່ຂ້າພະເຈົ້າຈະໄປເລື້ອຍໆນີ້. ມາຮອດໝູ່ບ້ານລະ. ນີ້ກໍຈະເປັນບ້ານຫາດກັນຊາ ທີ່ຂຶ້ນກັບເມືອງ ແມ່ນບໍ່? ເມືອງຫາດກັນຊາ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເປັນໝູ່ບ້ານໜຶ່ງຢູ່ໃນຈຸດນີ້. ໂຮງຮຽນປະຖົມສົມບູນຫາດກັນຊາ. ສັງເກດນ້ຳຖ້ວມກໍເປັນແມັດຈຸດນີ້ ກໍສ່ວນຫຼາຍກໍມີແຕ່ວ່າຂຶ້ນໄປຢູ່ຊັ້ນສອງ. ເຮັດເຮືອນຢູ່ຈຸດນີ້ຕ້ອງເຮັດເປັນແບບສອງຊັ້ນ ແບບທີ່ມັນປູນຂຶ້ນກໍຍັງບໍ່ວິດ ສັງເກດວ່າຈະຂຶ້ນໄປຢູ່ຊັ້ນສອງ. ແຕ່ທີມງານຊ່ອງສະຫວັນບັນນາກໍຈະໄດ້ມີການອັບເດດນະ ຖ້າວ່າຮອດຍາມຝົນຕົກ ນ້ຳຂຶ້ນສູງຫຼາຍໆ ກໍຈະມາເບິ່ງ ມາເຫັນໂຕຈິງ ເພາະວ່າຜ່ານມາກໍບໍ່ເຄີຍໄດ້ມາຈັກເທື່ອເດ້ ໃນຊ່ວງນ້ຳຖ້ວມສຸກໆ ຫັ້ນນະ. ກໍຖືວ່າວິຖີການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ໃນຂອບເຂດນີ້ ກໍຈະເປັນຫຼັກໆ ຊິແມ່ນປູກຝັງເນາະ ປູກຝັງ ແລ້ວກໍບາງຄອບຄົວກໍມີເຄື່ອງຂາຍ ກໍໄດ້ຄ້າຂາຍ ຄ້າຂາຍ ຂາຍເຄື່ອງຢູ່ໃນບ້ານຕົວເອງ. ບ້ານຫາດກັນຊາຮ່ອມ 3 ນີ້ກໍຈະມີວັດ ວັດວາອາຮາມ. ກໍຖືວ່າເຫດຜົນໃນກາງບ້ານເພິ່ນກໍບໍ່ໄດ້ປູທາງຢາງ ເພາະວ່ານ້ຳຖ້ວມ. ກໍນອກຈາກນັ້ນມີລົດບັນທຸກໃຫຍ່ແລ່ນສວນໄປສວນມາ ກໍເລີຍວ່າເພິ່ນປາດເປັນແບບທາງແບບດິນແດງ ໂດຍການປູຫີນເປັນຂຸມເປັນບໍ່ເປັນຈຸດ ກໍຖືວ່າເປັນແບບຊີ້ ຄືທີ່ທ່ານຜູ້ຊົມເຫັນ. ສັງເກດເຮືອນຫຼາຍໆຫຼັງກໍມີພຽງແຕ່ວ່າເຮັດເປັນແບບເຄິ່ງໄມ້ເຄິ່ງຊີມັງສອງຊັ້ນ. ນີ້ຄືແບບໄດ້ຍົກຂຶ້ນສູງໆ ຍົກຂຶ້ນສູງໆແບບຊີ້ ແຕ່ຖືວ່າອາດຈະບໍ່ເຖິງ ປະມານນີ້ແຫຼະ ກໍເບິ່ງຕົວຈິງນຳກັນ. ກໍຂ້າພະເຈົ້າກໍບໍ່ເຄີຍໄດ້ມາໃນຊ່ວງນ້ຳຖ້ວມເດ້ ກໍມີແຕ່ເປັນການບັນຍາຍທີ່ວ່າເຫັນໃນຮູບພາບທີ່ເຂົາເຈົ້າເອົາລົງໃນສື່ຕ່າງໆທີ່ຜ່ານມານະ ຍົກຂຶ້ນສູງ. ກໍຕອນນີ້ຂ້າພະເຈົ້າກໍຖືວ່າເດີນທາງມາອາດຈະເບິ່ງວິດຊົນບ້ານລະບໍ່ ວິດຊົນ ໄປເລື້ອຍໆພຸ້ນແຫຼະ ຈົນຊອດຂອບເຂດຫາດຊາຍບ້ານຫ້ອມ ໃນຂອບເຂດບໍລິເວນຮ້ານຂາຍເຂົ້າປຸ້ນແຈ່ວຂີງທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ. ອອກໄປນີ້ກໍຈະຊອດແຄມຂອງບໍລິເວນຊາຍຂຶ້ນມາອີກ ເປັນຈຸດເປັນບ່ອນໃຫ້ສັງເກດເບິ່ງ. ແຕ່ຖືວ່າໄປແບບໄວມັນກໍບໍ່ໄດ້ ທາງມັນເປັນຂຸມຫຼາຍ ຂຸມ ຫຼາຍເລກຫຼາຍລາງອີກ. ເປັນໝູ່ບ້ານໃຫຍ່ພໍສົມຄວນເດີ ບ້ານຫາດກັນຊານີ້ ຈົນພຸ້ນແຫຼະ ມານີ້ຮ່ອມ 9 ແຕ່ຮ່ອມກໍຈະມີ ແລ້ວກໍຈະມີທາງອອກໄປຊື້ກະສອບບ້ານຫ້ອມ. ຈະພາທ່ານຜູ້ຊົມອອກໄປເລື້ອຍໆ ຈົນຊອດ ໂອ້ ປູກໝາກຖົ່ວ ເປັນສວນໝາກຖົ່ວ ໝາກຖົ່ວ ໝາກເຜັດ ອື່ນໆ ສ່ວນຫຼາຍຈະເປັນໝາກເຂືອ ໝາກເຂືອ ໝາກເຜັດ ໝາກຖົ່ວ ພືດລົ້ມລຸກທີ່ວ່າແບບໄດ້ໄວຫັ້ນນະ ໄດ້ກິນໄວ. ໝາກຖົ່ວກໍເກືອບ 2 ເດືອນກໍໄດ້ກິນລະປະມານ ໝາກເຜັດກໍບໍ່ຮອດເດືອນ ເກືອບເດືອນປາຍກໍໄດ້ກິນປະມານ ເປັນຜັກ ໂອ້ ປູກຜັກ ຖືວ່າໃນນີ້ເພິ່ນປູກນີ້ເປັນອັນນັ້ນເດ້ ປູກຂາຍເດ້ທ່ານຜູ້ຊົມ ປູກເປັນແບບກະສິກຳເລີຍ. ຜັກກາດ ຜັກອື່ນໆ ທີ່ວ່າມາແຕ່ບ້ານຫ້ອມ ບ້ານຫ້ອມ ບໍ່ແມ່ນ ທີ່ຈິງແລ້ວກໍມາຈາກຫາດກັນຊານີ້ແຫຼະ. ຈຸດນີ້ກໍຈະເປັນຜັກຫອມປ້ອມ ຜັກກາດ ເພິ່ນເຮັດເປັນແບບນີ້ບັງໄວ້. ກໍຖືວ່າໄດ້ລົງທຶນພໍສົມຄວນນະ ເພາະວ່າໄດ້ໂປ້ມນ້ຳຫຍັງ ເພິ່ນມາ ໄດ້ລົງທຶນໃສ່ຟືນໃສ່ໄຟ ໂປ້ມນ້ຳຂຶ້ນມາຫົດ. ອາໄສແຕ່ແຮງງານຄົວຄົນນີ້ບໍ່ໄຫວເດ້ ເຮັດຫຼາຍ ຈຳນວນຫຼາຍ. ໂອ້ ກະຖືວ່າເປັນຄັ້ງແລກທີ່ຂ້າພະເຈົ້າເອງໄດ້ນຳພາ FC ທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາຮັບຊົມໃນຂອບເຂດບ້ານຫາດກັນຊາ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍສະເພາະແມ່ນຢູ່ໃນຂອບເຂດເບື້ອງແຄມນ້ຳຂອງ. ນີ້ເປັນສວນກວ້າງ ແຕ່ລະເຮືອນແຕ່ລະຫຼັງນີ້ຈະມີສວນ ເປັນສວນ ເປັນແບບສະພາບບັງຄັບແບບອັດຕະໂນມັດນັ້ນແຫຼະ ເພາະວ່າໝູ່ເຮັດເຮົາກໍຕ້ອງໄດ້ເຮັດ ຈະເປັນສວນຜັກບົກ ຖ້າມີດິນບໍ່ເຮັດກໍອາຍໝູ່ເທົ່ານັ້ນຕົວະ. ຜັກບົກ ໂອ້ຍ ໄປຄັກ ໂອ້ ລີນຢາ ສີດຢາ ຂ້າພະເຈົ້າຄິດວ່າໃຊ້ແບບປຸຍທຳມະຊາດ ຂ້າຫຍ້າຂ້າຫຍັງ ເພິ່ນສີດຢາ. ລີນຢາ ສີດຢາ ຢາຂ້າຫຍ້າ ໃສ່ປຸຍບໍ? ເອົາ ກະຕາມນັ້ນແຫຼະທ່ານຜູ້ຊົມ. ກະຍຸກໃໝ່ນີ້ກະສ່ວນຫຼາຍກະລີນຢາຫັ້ນລະ ສີດຢາສີດຫຍັງ ອາດຈະໃສ່ປຸຍອື່ນ ຈະມີ ທີ່ຈິງແລ້ວໃສ່ຝຸ່ນຄອກໂອເຄຢູ່ເດ້. ນີ້ກໍຈະເປັນສວນຂອງຜັກອີຫຸ່ມ. ເປັນຈຸດເປັນຫ້ອມເຂົ້າໄປ. ກະມາສັງເກດເບິ່ງຫຍ້າຕາຍຢູ່ທາງໜ້າບ້ານຜູ້ຊົມ ເພິ່ນສີດຢາຂ້າຫຍ້າເດ້ ແສບໆດັງເດ້ ແສບໆດັງ. ເອົາໄປໄວໆ ແສບດັງນະທ່ານຜູ້ຊົມ. ເຂດໃດທີ່ວ່າເຫັນຫຍ້າຕາຍໆແລ້ວ ເຮົາຂີ່ລົດກາຍກະແສບດັງໄປຖ້າລະ ສະແດງວ່າເພິ່ນໃສ່ຢາຂ້າຫຍ້າ. ກະຕອນນີ້ຂ້າພະເຈົ້າກໍໄດ້ເດີນທາງ ນີ້ໜ້າຈະຮອດເຂດສຸດບ້ານ ໂຊນບ້ານຫາດກັນຊາ. ຕໍ່ໄປກໍຈະເດີນທາງຕໍ່ອີກໄປພຸ້ນແຫຼະ ຈົນຮອດອັນນ່າເຂດບ້ານຫ້ອມ ເພາະວ່າຖ້າເຮົາລ້ຽວຊ້າຍອອກໄປນີ້ກໍຈະໄປຊອດທາງໃຫຍ່ເຂດນັ້ນເດ້ ເຂດບ້ານພູເງິນ. ຂ້າພະເຈົ້າຈະໄປສືບ ອອກໄປນີ້ໄປຊອດເຂດບ້ານພູເງິນ ເຈົ້າຈະໄປສືບໄປຊອດຫາດອັນນ່າສາຍບ້ານຫ້ອມ ແລ້ວກໍຈະໄດ້ອອກໄປຈຸດຂອບເຂດເຂົ້າປຸ້ນແຈ່ວຂີງພຸ້ນແຫຼະ. ກໍຫຼັງຈາກນັ້ນກໍຈະໄດ້ເດີນທາງກັບບ້ານ. ກະນີ້ກໍໄດ້ນຳພາ FC ມາຮັບຊົມຮັບເບິ່ງບັນຍາກາດໃນຍາມຫົວແລງຂອບເຂດບ້ານຫາດກັນຊາ ທີ່ຢູ່ໃນຂອບເຂດແຄມນ້ຳຂອງ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນດິນວ່າງ ດິນເຮັດປູກຝັງ ຄືຊິແມ່ນເປັນສວນເກົ່າ ແລ້ວຄົນບໍ່ໄດ້ປູກກໍປະງາມແບບຊີ້ ມາປູກຜັກປູກຫຍັງກໍຈະເປັນລານເປັນດອນໄວ້ແບບຊັ້ນ. ແມັດກາເດລະ 1000 ບາດນີ້ ທ່ານຜູ້ຊົມ ຂຽນທີ່ເພິ່ນຂາຍ ແມັດກາເດລະ 1000 ບາດ. ເຫັນເພິ່ນຕິດປະກາດແລ້ວເນາະ 4000 ປາຍແມັດກາເດ ມາຊື້ເລີຍ ເພິ່ນປະກາດຂາຍ. ເລື່ອງນ້ຳຖ້ວມບໍ່ຖ້ວມມັນກໍແລ້ວແຕ່ຜູ້ມັກຜູ້ຊື້ ກໍຖືວ່າກໍບໍ່ເປັນຫຍັງ. ມັນເປັນຈຸດເປັນຈຸດເຮັດສວນ. ກໍຖືວ່າຍັງໄຄແດ່ ເພາະວ່າໃນຍາມນີ້ກໍຖືວ່າມັນນານຄ່ຳແລ້ວ ກໍໄດ້ວ່າໄດ້ນຳພາ FC ມາຮັບຊົມຫຼາຍໆຈຸດ ຫຼາຍໆໝ່ອງ ຫຼາຍໆບ່ອນ ໃນຂອບເຂດໃນນະຄອນຫຼວງວຽງຈັນ ແລະ ທາງຕ່າງແຂວງ ຖ້າວ່າມີໂອກາດມີເວລາຈະເປັນສ່ວນເຕັມ. ອອກໄປນີ້ກໍໄປຊອດທາງໃຫຍ່ເຊັ່ນກັນ ກຳລັງກະກຽມດິນປູກຝັງ. ກະຄິດວ່າຈະສອດເສັ້ນທາງນີ້ ກະເບິ່ງໄປນຳກັນ ຖ້າບໍ່ສອດກໍມີແຕ່ກັບຄືນເທົ່ານັ້ນ. ກຳລັງກົດຜັກກົດສວນ ຍາມຄ່ຳຍາມແລງ ໂປ້ນ້ຳຂຶ້ນມາຫົດສວນລົງໄປ. ນີ້ຈະເປັນສວນໝາກເຜັດ ຕົ້ນຜັກແພ້ວ. ຂາຍດີ ແມັດກະດີພັນຂຶ້ນ. ກະຕິດຕາມຮັບຊົມໄປພ້ອມກັນ ຈະສອດຈຸດໃດ. ຂ້າພະເຈົ້າກໍເປັນມາຄັ້ງແລກເດ້ ເປັນຊອຍຕັນບໍ ຫຼືວ່າແນວໃດ? ໄປໄດ້ຢູ່ບໍ? ເບິ່ງເປັນທາງແບບໃດ? ໂອ້ ໄປໄດ້ຢູ່ ໄປໄດ້ຢູ່. ໂອ້ ໄປໄດ້. ຫ້າມຖິ້ມຂີ້ເຫຍື້ອບໍລິເວນນີ້ເດັດຂາດ. ໃຜຖິ້ມໃບ 10 ລ້ານທຸກຄັ້ງ. ຕົ້ນນົກອາບນ້ຳ. ກະຖືວ່າ ພຸ້ນ ແຄມນ້ຳຂອງຢູ່ພຸ້ນ ໃກ້ແຄມຂອງ. ຕອນນີ້ກະຂ້າພະເຈົ້າເດີນທາງມາໃກ້ຈະຮອດ ອັນນ່າ ຫາດບ້ານຫ້ອມ ຫາດຊາຍບ້ານຫ້ອມ ແລະກະສາມາດໄປຕິດຕາມຮັບຊົມຍ້ອນຫຼັງໄດ້ທີ່ ຂ້າພະເຈົ້າກໍໄດ້ອັບເດດລົງແລ້ວແຫຼະ ໃນຊ່ວງເດືອນ 4 ກ່ອນປີໃໝ່ລາວ ຂ້າພະເຈົ້າເຄີຍໄດ້ມາເທື່ອໜຶ່ງ ຈະໄປຮັບຊົມຍ້ອນຫຼັງໄດ້. ກະຖືວ່າມາຮອດຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນ ເຂດນີ້ທັງຫີນທັງຊາຍຄືເກົ່າ ແຕ່ວ່າຂອບເຂດນີ້ກໍຈະເປັນແບບກຸ່ມທຸລະກິດໃຫຍ່ພໍສົມຄວນ ທີ່ວ່າເຮັດທຸລະກິດດູດຫີນດູດຊາຍ. ໄດ້ພາ FC ມາເບິ່ງເຕັມທີ່ ຈະບໍ່ໄດ້ມີການຕັດອອກ ເອົາແບບຍາວໆເລີຍ ເບິ່ງແບບຍາວ. ນີ້ກໍເປັນກຳປັ່ນ ເພິ່ນເອົາຂຶ້ນບົກລະ. ຕອນນີ້ກໍຖືວ່າໄດ້ເດີນທາງມາຮອດຂອບເຂດບ້ານຫ້ອມເປັນທີ່ຮຽບຮ້ອຍ. ໃນຈຸດບໍລິເວນທີ່ທ່ານຜູ້ຊົມເຫັນນີ້ກໍເປັນສວນຈຸດໜຶ່ງທີ່ເພິ່ນກໍໄດ້ເຮັດທາງ ແລ້ວກໍເຮັດແບບຄູກັ້ນນ້ຳຫັ້ນແຫຼະ. ໃນຂອບເຂດນີ້ນ້ຳກໍບໍ່ເຖິງເດ້ ນ້ຳຖືວ່າລຽບໆແຄມຕະລິ່ງໃກ້ໆນີ້ ກະຈຸດນີ້ກໍ ແຕ່ກໍບໍ່ເຖິງຂັ້ນຖ້ວມຮອດພີ້ ກະຖືວ່າກໍຍັງສູງຢູ່ໃນຈຸດນີ້. ໃນຍາມຄ່ຳຍາມແລງກໍເຫັນມີຜູ້ຄົນກໍໄດ້ມາຍ່າງມາຖ່າຍຮູບຖ່າຍຮອຍໃນຍາມຮອດແລງ ກໍມາກິນລົມຊົມວິວ. ກະຄິດວ່າຫາດບ້ານຫ້ອມ ຫາດຊາຍບ້ານຫ້ອມນ້ຳຈະຖ້ວມລະ ມີແຕ່ຕິດຕາມເບິ່ງພຸ້ນລະ ຢູ່ລຸ່ມພຸ້ນ ຄ່ອຍຊົມຄ່ອຍເບິ່ງຄ່ອຍແຍງໄປ. ກະຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໂອ້ ຖືວ່າຫາດຊາຍບ້ານຫ້ອມນ້ຳຖ້ວມແຫຼະ ພຸ້ນໄປເບິ່ງໃກ້ໆກ່ອນ. ເດ້ ຈຸດມຸມໂຄ້ງຫັ້ນ ທາງໜ້າຫັ້ນນ້ຳຖ້ວມເປັນທີ່ຮຽບຮ້ອຍ ເຫັນແຕ່ໜ້ອຍດຽວ ກໍຖືວ່າໝົດຝົນແລ້ວ ແລ້ງໜ້າພຸ້ນລະ ຈະນຳພາ FC ມາເບິ່ງອີກຄັ້ງ. ຕອນນີ້ມາຍາມຝົນນ້ຳຖ້ວມແລ້ວ. ໂອ້ ມາຮອດພີ້ ມືດເຂົ້າ ມືດເຂົ້າ ຄ່ຳເຂົ້າ ຄ່ຳເຂົ້າແລ້ວທ່ານຜູ້ຊົມ ກໍຖືວ່າໃຊ້ເວລາຄຸ້ມຄ່າທີ່ສຸດ ເຊິ່ງໄດ້ເລີ່ມຕົ້ນຕັ້ງແຕ່ບ້ານຫາດດອກແກ້ວ ມາທາງຫາດກັບສາ ຈົນຍາວມາຮອດເຂດບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຈະເປັນ ອັນນ່າ ຮົ້ວສວນການທົດລອງກະເສດທາງດ້ານກະສິກຳຂອງເພິ່ນຢູ່ນີ້ ເປັນສວນແບບກະສິກຳ. ໃນນີ້ແຄມນ້ຳຂອງເພິ່ນກໍໄດ້ເຮັດເປັນແບບທາງຍ່າງ ເຮົາກໍສາມາດຍ່າງມາແລ່ນມາອອກກຳລັງກາຍໄດ້ ແຕ່ເພິ່ນບໍ່ໄດ້ປູຢາງນະ ທາງເສັ້ນນີ້. ແຕ່ມາສັງເກດຜ່ານມາ ນ້ຳກໍບໍ່ໄດ້ຖ້ວມຮອດພີ້ເດ້ ລຽບໆແຄມພຸ້ນ ລຽບໆແຄມຮອດພຸ້ນ. ກະຖືວ່າຖ້າວ່າຫາດຊາຍນ້ຳຍັງບໍ່ທັນຖ້ວມເລີຍນະ ກະຖືວ່າເປັນຫາດຊາຍໜຶ່ງໃນຢູ່ລຸ່ມຫັ້ນ ກະຈະມີຜູ້ຄົນມາຫຼິ້ນມາເບິ່ງ ລົງໄປລຸ່ມແຫຼະ. ຕອນນີ້ກໍບໍ່ມີຄົນລົງລະ ບໍ່ມີຄົນລົງລະ ເປັນຫາດດອນໜ້ອຍໜຶ່ງທີ່ຍັງໃຫ້ເຫັນຢູ່ໃນຈຸດນັ້ນ ຢູ່ລຸ່ມ. ຂ້າພະເຈົ້າກໍໄດ້ລົງໄປເທື່ອໜຶ່ງແລ້ວນະ ໄປຕິດຕາມຮັບຊົມຍ້ອນຫຼັງໄດ້ເດີ ທີ່ທີມງານຊ່ອງສະຫວັນບັນນາກໍໄດ້ອັບເດດ. ພຸ້ນທີ່ເຫັນໄກໆພຸ້ນ ເຫັນເປັນທາດ ຢູ່ຈຸດນັ້ນກໍຈະເປັນອັນນະ ວັດຫົງທາດ ທີ່ຂຶ້ນກັບບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ ຕອນນີ້ຂ້າພະເຈົ້າໄດ້ມາຢູ່ຈຸດນີ້ ກໍໃນເມື່ອກ່ອນນີ້ ເຮົາລົງໄປນີ້ ລົງຂັ້ນໄດໄປນີ້ ໄດ້ລົງໄປຢູ່ຫາດຊາຍພຸ້ນ. ຫາດຊາຍກໍຖືວ່ານ້ຳຖ້ວມຂຶ້ນສູງເຕີບລະ. ນີ້ແຫຼະຫາດຊາຍບ້ານຫ້ອມ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນສ່ວນເບື້ອງນັ້ນຈະເປັນຫາດຊາຍຝັ່ງເບື້ອງນັ້ນ ກໍນ້ຳຖ້ວມເລີຍເດ້ ແຕ່ວ່າລົງໄປບໍ່ໄດ້ ຕົງມາເລັດເປດປາດ. ເຮົາຈະລົງຈຸດນີ້ເຂົ້າໄປ. ຈຸດທີ່ເຫັນທາດນ້ອຍໆຢູ່ຫັ້ນນະ ເປັນທາງລົງທີ່ມີພະຍານາກເພິ່ນເຮັດຂຶ້ນລົງຫັ້ນ ຈະເປັນວັດທົ່ງທາດ ທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນນັ້ນເອງ ຢູ່ຈຸດເບື້ອງນັ້ນ. ຕໍ່ໄປລຸ່ມພຸ້ນອີກກໍຈະເປັນອັນນາ ເຂົ້າປຸ້ນແຈ່ວຂີງ ຈະເປັນ ເອີຍ ມາທາງເບື້ອງນີ້ບໍ ມາທາງເບື້ອງນີ້ ຂໍໂທດ ເປັນເຂົ້າປຸ້ນແຈ່ວຂີງ ແລ້ວຈະໄປຮອດວັດທົ່ງທາດພຸ້ນ. ຂໍໂທດຂໍອະໄພຖ້າເວົ້າຜິດ. ນີ້ ຈຸດນີ້ກໍທີ່ຈິງແລ້ວກໍເປັນອັນນາ ຈຸດໜຶ່ງທີ່ວ່າເປັນຮ້ານເຂົ້າປຸ້ນແຈ່ວຂີງ ມີຫຼາຍຮ້ານນັ້ນແຫຼະ ກໍສຸດແລ້ວແຕ່ໃຜມັກຮ້ານໃດ ຂອງກິນຂຶ້ນກັບຜູ້ມັກ. ຍ້ອນກັບໄປຍ້ອນຫຼັງກໍຈະເປັນຮູບພາບສວຍງາມແບບຊີ້ໃນຍາມແລງ. ໂອ້ ຍາມແລງຂອບຟ້າກໍເຫັນຕາເວັນຕົກດິນ. ນີ້ໄວລຸ້ນນ້ອງໆຂີ່ລົດໄປລົດມາຍາມຫົວແລງ ໄປເດີນທາງຕໍ່. ໃນຈຸດນີ້ກໍຈະເປັນອັນນາ ລະບຽງ ທີ່ເປັນຮ້ານອາຫານນັ້ນແຫຼະ ກໍຖືວ່າເປັນ ເພິ່ນເຄີຍເປີດລະເບິ່ງ ຄືອາດຈະບໍ່ມີລູກຄ້າມາ ແລ້ວກໍຊິເປັນປິດກິດຈະການໄປຈຸດນີ້ ເພາະວ່າມີການບົ່ງບອກ. ກໍຖືວ່າຍັງເຫັນເປັນຈຸດເປັນບ່ອນທີ່ວ່າມີຜູ້ຄົນມານັ່ງມາເບິ່ງມາຊົມໃນຍາມມື້ແລງດອກ. ກໍຕ້ອງຂໍຂອບໃຈທີ່ວ່າທີມງານຊ່ອງສະຫວັນບັນນາກໍໄດ້ມາອັບເດດໃຫ້ທ່ານຜູ້ຊົມໄດ້ຮັບຊົມຢູ່ໃນແຫ່ງນີ້. ກໍຈະເດີນທາງໄປຮອດພຸ້ນແຫຼະ ກໍຈະອອກໄປທາງເບື້ອງໜ້າພຸ້ນເລີຍ ອອກທາງຂອບເຂດວັດບ້ານຫ້ອມ ແລ້ວກໍຈະໄດ້ເດີນທາງກັບບ້ານ. ໃນເບື້ອງນັ້ນກໍຈະເບື້ອງກົງກັນຂ້າມ ມັນກໍຈະເປັນປະເທດເພື່ອນບ້ານນະ ຄືວ່າປະເທດໄທ. ທີ່ຈິງແລ້ວໃນຈຸດນີ້ກໍມີພໍ່ແມ່ປະຊາຊົນໄດ້ຫາປາເດ້ ຫາປາຢູ່ໃນຈຸດນີ້ ຫາປາ. ເຮົາອອກໄປນີ້ລ້ຽວຊ້າຍກໍໄປຊອດເສັ້ນທາງໃຫຍ່ ແຕ່ວ່າຂ້າພະເຈົ້າຈະໄປຊື້ພຸ້ນອີກ ພຸ້ນ ອອກໄປລຸ່ມພຸ້ນລະ ໄປໜ້າເລື້ອຍໆ. ກໍຖືວ່າຍັງພໍມີເວລາທີ່ຍັງບໍ່ທັນຄ່ຳປານໃດ ກໍຖືວ່າຍາມໃກ້ຄ່ຳຍາມແລງທ່ານຜູ້ຊົມ. ນີ້ກໍຈະເປັນວັດ ວັດບ້ານຫ້ອມ ວັດບ້ານຫ້ອມ. ອອກໄປນີ້ກໍໄດ້ ໄປຊອດທາງໃຫຍ່. ທີ່ຈິງແລ້ວໃນຂອບເຂດບ້ານຫ້ອມນີ້ກໍເປັນໜຶ່ງບ້ານທີ່ມີຊື່ສຽງໂດ່ງດັງ ໂດຍສະເພາະແມ່ນເຂົ້າປຸ້ນແຈ່ວຂີງ. ກໍ ກໍມີຫຼາຍຮ້ານຢູ່ທີ່ວ່າຢູ່ນີ້ ແຕ່ເລື່ອງແຊບບໍ່ແຊບຫັ້ນກໍຖືວ່າຂຶ້ນກັບຜູ້ມັກ ວ່າຮ້ານໃດແຊບກໍກິນຢູ່ຮ້ານນັ້ນເທົ່ານັ້ນ. ບາດນີ້ຈະເດີນທາງອອກໄປທາງພວກນີ້ທ່ານຜູ້ຊົມ ກໍຈະອອກໄປຫາເສັ້ນທາງໃຫຍ່ລັດໄປໃສ ແລ້ວຈະເດີນທາງກັບບ້ານ. ໃກ້ຈະເຂົ້າມາທີ່ເປັນວັດຈອມທອງ. ຕອນນີ້ຂ້າພະເຈົ້າໄດ້ເດີນທາງອອກມາຂອບເຂດບ້ານຈອມທອງ ຫຼັງຈາກນັ້ນກໍຈະອອກໄປໃສ່ເສັ້ນທາງໃຫຍ່ ກໍຈະໄດ້ເດີນທາງກັບບ້ານ. ຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ຊ່ວຍເຊຍສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປ. ນີ້ທາງເຂົ້ານີ້ກໍຈະເປັນບ້ານວັດພູໄຊໄປ. ທີ່ຈິງວັດພູໄຊນີ້ຂ້າພະເຈົ້າເຄີຍໄດ້ມາເທື່ອໜຶ່ງລະ ກໍໄດ້ອັບເດດລົງຊ່ອງເທື່ອໜຶ່ງ ຄັ້ງໜຶ່ງເປັນທີ່ຮຽບຮ້ອຍແລ້ວ ກໍສາມາດໄປຮັບຊົມຍ້ອນຫຼັງໄດ້. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ ການນຳສະເໜີວິດີໂອຕົວນີ້ຈະຂໍຈົບແລ້ວ ໄປພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ. ໄປທີ່ກໍຈະເຂົ້າໄປໃນເມືອງ ສ່ວນໄປບ້ານນີ້ ທາງນີ້ກໍຈະໄປຊອດພຸ້ນແຫຼະ ວັດທົ່ງທາດ ວັດຫຍັງ ແຖວບ້ານຊາຍຟອງເໜືອ ອອກພຸ້ນ ຈະໄປຊອດພຸ້ນ. ນີ້ຂໍລາໄປກ່ອນ ພົບກັນໃໝ່ຕອນຕໍ່ໄປ ບາຍບາຍ.